ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາສົນທະນາ ຫຼືວ່າມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ໂດຍສະເພາະແມ່ນແລກປ່ຽນຄວາມຄິດຄວາມເຫັນກ່ຽວກັບບົດບາດ ແລະ ອິດທິພົນຂອງສະຫະລັດອາເມລິກາ ຢູ່ໃນພູມິພາກຕາເວັນອອກກາງ ແລະ ຢູ່ໃນຂອບເຂດອື່ນໆຂອງໂລກນັ້ນ. ຂ້າພະເຈົ້າສັງເກດເຫັນວ່າບົດບາດ ແລະ ອິດທິພົນຂອງສະຫະລັດອາເມລິການັ້ນ ໄດ້ຫຼຸດລົງເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ຫຼືເວົ້າອີກງ່າຍໆຢ່າງໜຶ່ງກໍຄື ມາຮອດເວລານີ້ ອາເມລິການັ້ນຮອດຂາລົງແລ້ວ ທ່ານຜູ້ຊົມ. ບໍ່ມີປະເທດໃດເກງກົວບົດບາດ ແລະ ອິດທິພົນ ຫຼືວ່າເກງກົວບາລະມີຂອງສະຫະລັດອາເມລິກາອີກຕໍ່ໄປແລ້ວ. ຄວາມຍິ່ງໃຫຍ່ ຫຼືວ່າຄວາມກຽງໄກທາງດ້ານການທະຫານທີ່ອາເມລິກາເຄີຍໃຊ້ນາບຂູ່ ແລະ ປາບປາມປະເທດອື່ນນັ້ນ ມາຮອດເວລານີ້ແມ່ນຖືກອີຣານນັ້ນທຳລາຍລົງຢ່າງຮາບຄາບໄປເປັນທີ່ຮຽບຮ້ອຍແລ້ວ. ອາເມລິກາບໍ່ແມ່ນເປັນປະເທດມະຫາອຳນາດທາງການທະຫານອັນດັບໜຶ່ງຂອງໂລກອີກຕໍ່ໄປແລ້ວ ທ່ານຜູ້ຊົມ. ເຮົາລອງມາເບິ່ງເຫດຜົນນຳກັນວ່າເປັນຫຍັງຂ້າພະເຈົ້າຈຶ່ງວ່າອາເມລິກາມາຮອດເວລານີ້ເຈີຂາລົງແລ້ວ ຫຼືວ່າມາຮອດຂາລົງແລ້ວ ທ່ານຜູ້ຊົມ. ເຫດຜົນທີໜຶ່ງນັ້ນກໍຄື ອາເມລິການັ້ນມາຮອດເວລານີ້ ຫຼັງຈາກທີ່ສົງຄາມຍືດເຍື້ອມາເປັນເດືອນແລ້ວ, ອາເມລິກາໄດ້ຂໍເຈລະຈາກັບອີຣານນັ້ນຫຼາຍຄັ້ງແລ້ວ ແລະ ອາເມລິກາກໍມັກໂຄສະນາອອກໜ້າສື່ວ່າ ອີຣານນັ້ນຂໍເຈລະຈາກັບໂຕເອງ. ແຕ່ໃນຄວາມເປັນຈິງແລ້ວແມ່ນສະຫະລັດອາເມລິກາຂໍເຈລະຈາກັບປະເທດອີຣານຫຼາຍກວ່າ, ໂດຍອາເມລິການັ້ນໄດ້ໄປຮ້ອງຂໍໃຫ້ປະເທດຣັດເຊຍ, ຕຸລະກີ ແລະ ປະເທດປາກິສຖານ ລວມທັງປະເທດຈີນນຳ ເພື່ອເປັນຄົນກາງໄກ່ເກ່ຍຄວາມຂັດແຍ່ງ ຫຼືວ່າເປັນຄົນກາງໄກ່ເກ່ຍເພື່ອຢຸດຕິສົງຄາມທີ່ຍືດເຍື້ອມາເປັນເວລາ 1 ເດືອນແລ້ວ ທ່ານຜູ້ຊົມ. ສິ່ງດັ່ງກ່າວນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ອາເມລິການັ້ນບໍ່ສາມາດທົນແບກຫາບຄວາມສູນເສຍ ບໍ່ວ່າຈະເປັນອາວຸດຍຸດໂທປະກອນ ແລະ ກຳລັງພົນຂອງຕົນເອງນັ້ນ ໄດ້ສູນເສຍເປັນຈຳນວນມະຫາສານຢູ່ໃນປະເທດອີຣານ ຫຼືວ່າໃນກໍລະນີໄປໂຈມຕີປະເທດອີຣານນັ້ນເອງ ທ່ານຜູ້ຊົມ. ບໍ່ມີປະເທດໃດທີ່ກຳລັງຢູ່ໃນທ່າໄດ້ປຽບ ຫຼືວ່າໃນທ່າທີ່ຈະໄດ້ຮັບໄຊຊະນະ ແລ້ວໄປຂໍເຈລະຈາກັບປະເທດສັດຕູຂອງຕົນເອງ. ນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ອາເມລິການັ້ນສູນເສຍຢ່າງມະຫາສານ ແລະ ທົນຮັບກັບຄວາມສູນເສຍດັ່ງກ່າວນີ້ບໍ່ໄດ້ ຈຶ່ງໄປຂໍເຈລະຈາກັບປະເທດອີຣານນັ້ນເອງ ທ່ານຜູ້ຊົມ. ບັດນີ້ເຫດຜົນທີສອງ ຫຼືວ່າສາເຫດທີສອງ ທີ່ຂ້າພະເຈົ້າບອກວ່າອາເມລິການັ້ນກຳລັງມາຮອດຂາລົງ. ອາເມລິກາຂໍໃຫ້ປະເທດອ່າວເປີເຊຍເຂົ້າຮ່ວມຕໍ່ສູ້ກັບສະຫະລັດອາເມລິກາ ເພື່ອໂຄ່ນລົ້ມລະບອບການປົກຄອງຂອງອີຣານລົງໃຫ້ໄດ້. ເຊິ່ງໃນເມື່ອກ່ອນນັ້ນ ອາເມລິກາບໍ່ເຄີຍຮ້ອງຂໍໃຫ້ປະເທດໃນອ່າວເປີເຊຍ ໂດຍສະເພາະແມ່ນປະເທດມຸດສະລິມ ທີ່ອາເມລິກາມີຖານທັບຕັ້ງຢູ່ໃນບັນດາປະເທດເຫຼົ່ານັ້ນ ຮ້ອງຂໍໃຫ້ບັນດາປະເທດເຫຼົ່ານັ້ນເຂົ້າໄປສູ່ຮ່ວມຄຽງບ່າຄຽງໄຫຼ່ກັບປະເທດອາເມລິກາ. ແຕ່ໃນເມື່ອກ່ອນນັ້ນ ອາເມລິກາມັກໂຊພາວເວີ ຫຼືວ່າໂຊອອຟມາໂດຍຕະຫຼອດວ່າ ອາເມລິກາເອົາອີຣານຢູ່ ປະມານນັ້ນ. ທີ່ສຳຄັນ ສະຫະລັດອາເມລິກາກັບອິດສະຣາເອວນັ້ນ ມາຮອດເວລານີ້ ບໍ່ສາມາດໂຄ່ນລົ້ມລະບອບການປົກຄອງຂອງອີຣານລົງໄດ້ ແລະ ກໍບໍ່ທັນບັນລຸຈຸດປະສົງໃດໆທັງສິ້ນທີ່ອາເມລິກາຕັ້ງໄວ້. ເພາະສະນັ້ນ ຈຶ່ງຕ້ອງການດຶງປະເທດອ່າວ ໂດຍສະເພາະແມ່ນບັນດາປະເທດທີ່ເຄີຍເປັນກາງ ແລະ ບໍ່ຕ້ອງການເປັນປໍລະປັກກັບອີຣານນັ້ນ ເຂົ້າຮ່ວມຕໍ່ສູ້ກັບຕົນເອງ ເພື່ອໂຄ່ນລົ້ມລະບອບການປົກຄອງຂອງອີຣານລົງນັ້ນເອງ ທ່ານຜູ້ຊົມ. ເຫດຜົນທີສາມ ອາເມລິກາເອີ່ຍປາກຂໍເງິນຈາກບັນດາປະເທດມຸດສະລິມໃນອ່າວເປີເຊຍ ເພື່ອໃຊ້ໃນການຕໍ່ສູ້ ຫຼືວ່າໃຊ້ໃນການເຮັດສົງຄາມກັບປະເທດອີຣານ. ເພາະໃນໄລຍະຜ່ານມານັ້ນ ກະຊວງປ້ອງກັນປະເທດ ຫຼືວ່າກະຊວງສົງຄາມຂອງອາເມລິການັ້ນ ເຄີຍຮ້ອງຂໍງົບປະມານຜ່ານສະພາຄອງເກຣສປະມານຢູ່ 200,000 ລ້ານໂດລາ ເພື່ອໄປເຮັດສົງຄາມກັບປະເທດອີຣານ. ແຕ່ສະພາຄອງເກຣສຂອງສະຫະລັດອາເມລິການັ້ນ ບໍ່ຍອມຜ່ານງົບປະມານຫ່ວງນີ້ໃຫ້. ເພາະສະນັ້ນ ອາເມລິກາເວລານີ້ຈຶ່ງປະສົບພົບພໍ້ກັບການຂາດແຄນງົບປະມານທີ່ຈະມາໃຊ້ເຮັດສົງຄາມກັບປະເທດອີຣານ. ສະນັ້ນ ອາເມລິກາຈຶ່ງຮ້ອງຂໍໃຫ້ບັນດາປະເທດມຸດສະລິມໃນອ່າວເປີເຊຍເຫຼົ່ານີ້ ທີ່ມີຄວາມເປັນກາງ ຫຼື ບາງປະເທດກໍສະແດງຄວາມເປັນກາງ ແຕ່ຄວາມຈິງແລ້ວກໍຕ້ອງການໂຄ່ນລົ້ມລະບອບການປົກຄອງຂອງອີຣານລົງນັ້ນ ໂດຍສະເພາະແມ່ນປະເທດຊາອຸດີອາຣາເບຍນັ້ນ ໃຫ້ເຂົ້າມາຮ່ວມເຮັດສົງຄາມ ແລະ ສະໜັບສະໜູນທາງການເງິນໃຫ້ກັບສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ເຫດຜົນທີສີ່ ອາເມລິກາເວລານີ້ໄດ້ຮ້ອງຂໍລະບົບປ້ອງກັນໄພທາງອາກາດຈາກບັນດາປະເທດໃນສະຫະພາບຢູໂຣບ ໂດຍສະເພາະແມ່ນຈາກປະເທດໂປແລນ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າ ລະບົບປ້ອງກັນໄພທາງອາກາດຂອງສະຫະລັດອາເມລິກາ ທີ່ເອົາໄປປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນ ແມ່ນຖືກອີຣານທຳລາຍລົງສ່ວນໃຫຍ່ແລ້ວ ທ່ານຜູ້ຊົມ. ເພາະສະນັ້ນ ຈຶ່ງເຮັດໃຫ້ສະຫະລັດອາເມລິກາຂາດແຄນລະບົບປ້ອງກັນໄພທາງອາກາດ ແລະ ຖືກອີຣານໂຈມຕີຢ່າງໜັກໜ່ວງ ແລະ ກໍແມ່ນຢຳ. ສ້າງຄວາມເສຍຫາຍໃຫ້ກັບອາເມລິກາເປັນຈຳນວນມະຫາສານ. ເຫດຜົນທີຫ້າ ຫຼືວ່າສາເຫດທີຫ້າ ທີ່ຂ້າພະເຈົ້າວ່າອາເມລິກາກຳລັງຢູ່ໃນຊ່ວງຂາລົງ. ອາເມລິກາບອກວ່າປະເທດໃດທີ່ຕ້ອງການ ຫຼືວ່າຊື້ນ້ຳມັນຈາກພູມິພາກຕາເວັນອອກກາງ ແລະ ຖ້າຕ້ອງການຂົນສົ່ງນ້ຳມັນຜ່ານຊ່ອງແຄບຮາມຸດນັ້ນ ໃຫ້ບັນດາປະເທດເຫຼົ່ານັ້ນໄປເຈລະຈາກັບປະເທດອີຣານເອງ. ອາເມລິກາຈະບໍ່ກ່ຽວຂ້ອງ ຫຼືວ່າຈະບໍ່ເຂົ້າໄປຄຸ້ມຄອງກ່ຽວກັບການຂົນສົ່ງນ້ຳມັນຜ່ານຊ່ອງແຄບຮາມຸດແຕ່ຢ່າງໃດ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນບໍ່ສາມາດທີ່ຈະປະຕິບັດໄດ້ຕາມຄຳໝັ້ນສັນຍາທີ່ຕົນເອງໄດ້ໃຫ້ໄວ້ກັບບັນດາປະເທດພັນທະມິດ, ໂດຍສະເພາະແມ່ນອາເມລິກາໃຫ້ຄຳໝັ້ນສັນຍາວ່າຈະຄຸ້ມຄອງເຮືອສິນຄ້າຂອງປະເທດພັນທະມິດອອກຈາກຊ່ອງແຄບຮາມຸດໄດ້ຢ່າງປອດໄພ. ເພາະຢ່າລືມວ່າກອງກຳລັງທະຫານ ຫຼືວ່າກອງທັບເຮືອຂອງສະຫະລັດອາເມລິການັ້ນ ເມື່ອເຂົ້າໄປຮອດອ່າວເປີເຊຍ ກໍຖືກອີຣານຊັດລູກຍາວໃສ່ ເສຍຫາຍໜັກໄປຕາມໆກັນ. ເພາະສະນັ້ນ ອາເມລິກາຈຶ່ງທົນຮັບກັບຄວາມສູນເສຍເຫຼົ່ານີ້ບໍ່ໄຫວ, ຈຶ່ງໄດ້ອອກມາປະກາດໃນລັກສະນະແບບນີ້, ທ່ານຜູ້ຊົມ. ເວລານີ້ອາເມລິກາໄດ້ປັດກົ້ນໜີ ແລະ ບໍ່ໃຫ້ຄວາມຄຸ້ມຄອງບັນດາເຮືອພານິດຕ່າງໆຂອງປະເທດພັນທະມິດຕົນເອງໄປເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ໝາຍຄວາມວ່າໂຕໃຜໂຕມັນນັ້ນເອງ. ເຫດຜົນທີຫົກ, ຫຼາຍຊາດໃນຂອບເຂດທົ່ວໂລກມາຮອດເວລານີ້ ເລີ່ມບໍ່ປະຕິບັດຕາມຄຳສັ່ງຂອງສະຫະລັດອາເມລິກາອີກຕໍ່ໄປແລ້ວ. ໝາຍຄວາມວ່າຈະບໍ່ໃຫ້ການເຄົາລົບນັບຖືປະເທດສະຫະລັດອາເມລິກາ. ຄຳສັ່ງທີ່ອອກມາຈາກສະຫະລັດອາເມລິການັ້ນ ຈະບໍ່ສາມາດບີບບັງຄັບ ຫຼືວ່າໃຊ້ເປັນເຄື່ອງມືໃນການກົດຂີ່ບັນດາປະເທດເຫຼົ່ານັ້ນໄດ້ອີກຕໍ່ໄປແລ້ວ, ທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າບົດບາດ ແລະ ບາລະມີ ຫຼືວ່າອິດທິພົນຂອງສະຫະລັດອາເມລິກາ ທີ່ເຄີຍຍິ່ງໃຫຍ່ກຽງໄກຢູ່ໃນຂອບເຂດທົ່ວໂລກນັ້ນ ໄດ້ເລີ່ມລົດໜ້ອຍຖອຍລົງ ຫຼືເວົ້າງ່າຍໆອີກຢ່າງໜຶ່ງວ່າ ບໍ່ມີປະເທດໃດເກງກົວອິດທິພົນຂອງສະຫະລັດອາເມລິກາອີກຕໍ່ໄປແລ້ວ, ທ່ານຜູ້ຊົມ. ອັນທີເຈັດ, ປະເທດພັນທະມິດຂອງສະຫະລັດອາເມລິກາ ບໍ່ຍອມໃຫ້ສະຫະລັດອາເມລິການັ້ນໃຊ້ນ່ານນ້ຳ, ນ່ານຟ້າ ແລະ ກໍແຜ່ນດິນຂອງຕົນເອງນັ້ນ ເປັນທາງຜ່ານ ຫຼືວ່າເປັນຖານປະຕິບັດການໃນການໂຈມຕີປະເທດອີຣານອີກຕໍ່ໄປ. ນີ້ມັນເປັນສັນຍານບົ່ງບອກວ່າມັນມີຄວາມແຕກແຫງ ຫຼືວ່າມັນມີຮອຍຮ້າວລະຫວ່າງບັນດາປະເທດພັນທະມິດຂອງສະຫະລັດອາເມລິກາກັບອາເມລິກາຢ່າງຫຼີກລ່ຽງບໍ່ໄດ້, ທ່ານຜູ້ຊົມ. ແລະ ມັນກໍເປັນສັນຍານບົ່ງບອກວ່າອາເມລິການັ້ນບໍ່ໄດ້ຢູ່ໃນທ່າໄດ້ປຽບ ຫຼືອາດຈະໄດ້ຮັບໄຊຊະນະຈາກປະເທດອີຣານແຕ່ປະການໃດ. ເພາະຖ້າຫາກວ່າອາເມລິກາຢູ່ໃນທ່າໄດ້ປຽບ ຫຼືອາດຈະໄດ້ຮັບໄຊຊະນະຈາກປະເທດອີຣານນັ້ນ, ບັນດາປະເທດພັນທະມິດເຫຼົ່ານີ້ກໍຈະໂດດເຂົ້າໄປຮ່ວມວົງກັບສະຫະລັດອາເມລິກາທັນທີ. ແຕ່ໃນກໍລະນີນີ້ ພວກບັນດາປະເທດພັນທະມິດເຫຼົ່ານີ້ແມ່ນເຫັນວ່າອາເມລິການັ້ນກຳລັງຢູ່ໃນທ່າເສຍປຽບ ແລະ ບໍ່ຍອມທີ່ຈະກ້າສ່ຽງສົ່ງກອງທັບຂອງຕົນເອງນັ້ນ ເຂົ້າໄປຮ່ວມສູ້ຮົບຄຽງບ່າຄຽງໄຫຼ່ກັບສະຫະລັດອາເມລິກາອີກຕໍ່ໄປແລ້ວ. ເພາະສະນັ້ນຈຶ່ງບໍ່ຍອມໃຫ້ສະຫະລັດອາເມລິການັ້ນໃຊ້ນ່ານຟ້າ ຫຼືວ່າອະທິປະໄຕຂອງຕົນເອງນັ້ນໄປໂຈມຕີປະເທດອີຣານ ເພາະຢ້ານຖືກລູກຫຼົງຂອງປະເທດອີຣານນັ້ນເອງ, ທ່ານຜູ້ຊົມ. ເຫດຜົນທີແປດ, ສະຫະລັດອາເມລິກາກ່າວຫາໃຫ້ຈີນ ແລະ ຣັດເຊຍວ່າໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະເທດອີຣານໃນການຕໍ່ສູ້ ຫຼືວ່າໂຈມຕີຈຸດຍຸດທະສາດສຳຄັນຂອງສະຫະລັດອາເມລິກາຢູ່ໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນບັນດາຖານທັບສຳຄັນໆຂອງສະຫະລັດອາເມລິກາ, ບໍ່ວ່າຈະເປັນຢູ່ກາຕາ, ບາເຣນ, UAE, ຄູເວດ ແລະ ກໍຊາອຸດີອາຣາເບຍ. ບັນດາຖານທັບເຫຼົ່ານີ້ ຖ້າຫາກວ່າບໍ່ໄດ້ຮັບການສະໜັບສະໜູນ ຫຼືວ່າຊ່ວຍເຫຼືອທາງດ້ານເຕັກນິກ ແລະ ກໍການຊີ້ເປົ້າຈາກຣັດເຊຍກັບຈີນນັ້ນ, ອີຣານຈະບໍ່ມີຂີດຄວາມສາມາດໃນການໂຈມຕີ. ອາເມລິກາໄດ້ກ່າວຫາໃຫ້ປະເທດຈີນ ແລະ ຣັດເຊຍໃນລັກສະນະແບບຊັ້ນ. ເຊິ່ງເມື່ອກ່ອນນັ້ນ ອາເມລິກາບໍ່ເຄີຍເກງກົວ ແລະ ກໍບໍ່ເຄີຍຢ້ານວ່າຈະມີປະເທດໃດເຂົ້າມາຊ່ວຍເຫຼືອປະເທດອີຣານ. ແຕ່ມື້ນີ້ມັນໄດ້ພິສູດແລ້ວວ່າ ການເຂົ້າມາຊ່ວຍເຫຼືອປະເທດອີຣານຂອງປະເທດຈີນ ແລະ ຣັດເຊຍນັ້ນ ມັນໄດ້ເຮັດໃຫ້ອາວຸດຍຸດໂທປະກອນ, ກອງທັບ ແລະ ກຳລັງພົນຂອງສະຫະລັດອາເມລິການັ້ນເສຍຫາຍຢ່າງໜັກໜ່ວງ. ເພາະສະນັ້ນ ມາຮອດເວລານີ້ ອາເມລິກາຈຶ່ງກ່າວຫາ ແລະ ໂຈມຕີປະເທດຈີນກັບຣັດເຊຍນັ້ນເອງ. ສະແດງໃຫ້ເຫັນວ່າອາເມລິການັ້ນບໍ່ສາມາດທີ່ຈະຕໍ່ສູ້ ຫຼືວ່າປາບອີຣານລົງໄດ້. ເຫດຜົນທີເກົ້າ, ປະເທດທີ່ເຄີຍຖືກອາເມລິກາຍຶດຄອງໃນເມື່ອກ່ອນນັ້ນ, ບໍ່ວ່າຈະເປັນປະເທດລີເບຍ, ອີຣັກ, ອັຟການິສຖານ, ໂດຍສະເພາະແມ່ນປະເທດອີຣັກນັ້ນ ກໍໄດ້ລຸກຂຶ້ນມາປະກາດວ່າ ຈະໃຫ້ການສະໜັບສະໜູນ ແລະ ກໍປຸກລະດົມບັນດາກຸ່ມຕິດອາວຸດຕ່າງໆໃນປະເທດຂອງຕົນເອງນັ້ນ ປະມານຢູ່ 60 ກຸ່ມ ເຂົ້າໄປສູ້ຮ່ວມຄຽງບ່າຄຽງໄຫຼ່ກັບປະເທດອີຣານ ຕ້ານສະຫະລັດອາເມລິກາ. ພ້ອມກັນນັ້ນກໍຍັງມີບັນດາພັນທະມິດອື່ນໆຂອງອີຣານນຳອີກດ້ວຍ ເຊັ່ນວ່າກຸ່ມຮູທີສ, ກຸ່ມຮາມາສ, ກຸ່ມເຮສບອລລາ ເຊິ່ງໃນເມື່ອກ່ອນນັ້ນກຸ່ມນີ້ກໍຖືກອີຣານນັ້ນໄດ້ໃຫ້ການສະໜັບສະໜູນ ແລະ ໃນມື້ນີ້ພວກເຂົາເຈົ້າກໍໄດ້ລຸກຂຶ້ນມາປະກາດຈຸດຢືນວ່າຈະລຸກຂຶ້ນມາຕໍ່ສູ້ຄຽງບ່າຄຽງໄຫຼ່ກັບປະເທດອີຣານ. ນັ້ນໝາຍຄວາມວ່າອາເມລິການັ້ນມີສັດຕູຫຼາຍຂຶ້ນ, ມີຫຼາຍຄົນຈອງກະຖິນຫຼາຍຂຶ້ນນັ້ນເອງທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ອາເມລິກາກັບອິດສະຣາເອວນັ້ນຮ້ອນໆໜາວໆໃນການປະຕິບັດການໂຈມຕີປະເທດອີຣານໃນເວລານີ້. ເພາະລູກສອນໄຟ ແລະ ອາວຸດຍຸດໂທປະກອນຕ່າງໆ ຫຼືວ່າລູກໜັກລູກຍາວນັ້ນ ມັນຖະຫຼົ່ມເຂົ້າມາທຸກທິດທາງ, ເຊິ່ງອາເມລິກາກັບອິດສະຣາເອວເວລານີ້ນັ້ນກໍບໍ່ສາມາດຮັບມືກັບລູກຍາວເຫຼົ່ານີ້ໄດ້, ໂດຍສະເພາະແມ່ນກຸງເທວອາວິບ, ເມືອງໄຮຟາ ແລະ ກໍຈຸດສຳຄັນໆຂອງອາເມລິກາໃນພູມິພາກຕາເວັນອອກກາງນັ້ນເອງທ່ານຜູ້ຊົມ. ເຫດຜົນທີ 10 ມາຮອດເວລານີ້ ອາເມລິການັ້ນບໍ່ສາມາດຄວບຄຸມພຶດຕິກຳ ຫຼືວ່າການເຄື່ອນໄຫວຂອງປະເທດອິດສະຣາເອວ, ໂດຍສະເພາະເນທັນຍາຮູ ນາຍົກລັດຖະມົນຕີອິດສະຣາເອວນັ້ນໄດ້. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ໃນເມື່ອກ່ອນນັ້ນ, ກ່ອນທີ່ອິດສະຣາເອວຈະເຮັດຫຍັງໃນຕາເວັນອອກກາງ ຫຼືວ່າເຄື່ອນໄຫວທາງການທະຫານໃນຕາເວັນອອກກາງນັ້ນ, ມັກຈະຂໍອະນຸຍາດຈາກສະຫະລັດອາເມລິກາກ່ອນ ຈຶ່ງຈະສາມາດເຮັດໄດ້. ຖ້າຫາກວ່າສະຫະລັດອາເມລິກາບໍ່ອະນຸຍາດ, ແນ່ນອນອິດສະຣາເອວກໍຈະບໍ່ປະຕິບັດການໃນສິ່ງນັ້ນ. ແຕ່ໃນມື້ນີ້ ສິ່ງເຫຼົ່ານັ້ນມັນໄດ້ຂາດຫາຍ ຫຼືວ່າໄດ້ຈົບສິ້ນລົງຢ່າງສິ້ນເຊີງທ່ານຜູ້ຊົມ. ເພາະມາຮອດເວລານີ້ ອິດສະຣາເອວພາຍໃຕ້ການນຳຂອງນາຍົກລັດຖະມົນຕີເນທັນຍາຮູ ໄດ້ອອກມາປະກາດວ່າ ມັນເປັນເລື່ອງທີ່ໜ້າຫົວຂວັນທີ່ອາເມລິກາບອກວ່າ ອິດສະຣາເອວນັ້ນດຶງອາເມລິກາເຂົ້າມາຮ່ວມສົງຄາມໃນພູມິພາກຕາເວັນອອກກາງ. ອັນທີສອງ ຕໍ່ໄປນີ້ ເຖິງແມ່ນວ່າສະຫະລັດອາເມລິກາຈະມີການເຈລະຈາສັນຕິພາບ ຫຼືວ່າຍຸຕິສົງຄາມກັບອີຣານກໍຕາມ, ແຕ່ສຳລັບອິດສະຣາເອວແລ້ວ, ອິດສະຣາເອວຈະບໍ່ຢຸດການໂຈມຕີປະເທດອີຣານແຕ່ປະການໃດ. ອີຣານຈະຕ້ອງຖືກໂຈມຕີຈົນກວ່າລະບອບການປົກຄອງ ແລະ ພື້ນຖານໂຄງລ່າງທາງດ້ານພະລັງງານນິວເຄລຍຂອງອີຣານ, ພື້ນຖານໂຄງລ່າງທາງດ້ານການທະຫານຂອງອີຣານຈະຖືກທຳລາຍ. ອັນນັ້ນຄືຄຳປະກາດຂອງເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວ. ສິ່ງນີ້ມັນໄດ້ສະແດງໃຫ້ພວກເຮົາເຫັນວ່າອາເມລິການັ້ນບໍ່ສາມາດທີ່ຈະຄວບຄຸມພຶດຕິກຳ ແລະ ກໍການກະທຳຂອງລັດຖະບານອິດສະຣາເອວ ບໍ່ໃຫ້ເຮັດຫຍັງຕາມໃຈໄດ້ອີກຕໍ່ໄປແລ້ວທ່ານຜູ້ຊົມ. ອັນນັ້ນຄືອັນທີ 10. ເຫດຜົນທີ 11 ສົງຄາມລະຫວ່າງອາເມລິກາ, ອິດສະຣາເອວກັບອີຣານໃນຄັ້ງນີ້ນັ້ນ ມັນໄດ້ສ້າງຄວາມເສຍຫາຍ ແລະ ຄວາມສູນເສຍໃຫ້ກັບສະຫະລັດອາເມລິກາເປັນວົງກວ້າງ ແລະ ເປັນຈຳນວນມະຫາສານ, ບໍ່ວ່າຈະເປັນອາວຸດຍຸດໂທປະກອນ ແລະ ກໍກຳລັງພົນສາດສຳຄັນຕ່າງໆ ກໍລ້ວນແລ້ວແຕ່ຖືກອີຣານທຳລາຍຮາບຄາບໄປຕາມໆກັນ. ສຳລັບອາວຸດຍຸດໂທປະກອນຂອງສະຫະລັດອາເມລິການັ້ນ, ເຊິ່ງໃນຄັ້ງໜຶ່ງຂ້າພະເຈົ້າເອງກໍເຄີຍຍ້ອງຍໍສັນລະເສີນວ່າ ອາວຸດຍຸດໂທປະກອນທາງການທະຫານຂອງອາເມລິການັ້ນ ມີຄວາມທັນສະໄໝ ແລະ ກ້າວໜ້າກວ່າປະເທດອື່ນໆໃນຂອບເຂດທົ່ວໂລກ. ແຕ່ວ່າມາຮອດເວລານີ້ແມ່ນຖືກອີຣານທຳລາຍລົງຢ່າງຮາບຄາບ, ບໍ່ວ່າຈະເປັນ F-15, F-16, F-22, F-35, ເຄື່ອງບິນຕື່ມນ້ຳມັນ, ເຄື່ອງບິນເຕືອນໄພທາງອາກາດ ແລະ ກໍສະຖານີເຣດາທີ່ທັນສະໄໝປະຈຳຢູ່ໃນພູມິພາກຕາເວັນອອກກາງ ຫຼື ແມ້ກະທັ່ງສູນບັນຊາການທາງການທະຫານທີ່ທັນສະໄໝຂອງສະຫະລັດອາເມລິກາຢູ່ໃນພູມິພາກຕາເວັນອອກກາງ ເຊິ່ງມີລະບົບປ້ອງກັນໄພທາງອາກາດທີ່ທັນສະໄໝ ເຊັ່ນວ່າ Patriot ແລະ ກໍ THAAD ປະຈຳການຢູ່ນັ້ນ ຕ່າງກໍຖືກອີຣານທຳລາຍຮາບຄາບໄປຕາມໆກັນທ່ານຜູ້ຊົມ. ອັນນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ບັນດາອາວຸດຍຸດໂທປະກອນ ຫຼືວ່າຄວາມທັນສະໄໝຂອງສະຫະລັດອາເມລິການັ້ນ ແມ່ນບໍ່ສາມາດເອົາອີຣານຢູ່ທ່ານຜູ້ຊົມ. ອັນທີ 12 ຫຼືວ່າເຫດຜົນທີ 12 ນັ້ນ, ຂ້າພະເຈົ້າຄິດວ່າອາເມລິກາເວລານີ້ບໍ່ສາມາດຄຸ້ມຄອງ ຫຼືວ່າໃຫ້ຄວາມປອດໄພກັບບັນດາປະເທດພັນທະມິດຂອງຕົນເອງໄດ້, ໂດຍສະເພາະແມ່ນບັນດາປະເທດພັນທະມິດທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ໃນພູມິພາກຕາເວັນອອກກາງນັ້ນ ຕ່າງກໍຖືກອີຣານຊັດລູກຍາວໃສ່ທຳລາຍຮາບຄາບໄປຕາມໆກັນ, ໂດຍສະເພາະແມ່ນບາເຣນ, UAE, ກາຕາ, ຊາອຸດີອາຣາເບຍນັ້ນ ຕ່າງກໍຖືກທຳລາຍຮາບຄາບໄປຕາມໆກັນ, ເຮັດໃຫ້ບັນດາປະເທດພັນທະມິດເຫຼົ່ານີ້ ຕ່າງກໍບໍ່ມີຄວາມພໍໃຈຕໍ່ການໃຫ້ການຄຸ້ມຄອງຂອງສະຫະລັດອາເມລິກາ, ເພາະບັນດາປະເທດເຫຼົ່ານີ້ນັ້ນແມ່ນສູນເສຍງົບປະມານເປັນຈຳນວນມະຫາສານໃນແຕ່ລະປີ ເພື່ອຈ່າຍຄ່າຄຸ້ມຄອງໃຫ້ກັບສະຫະລັດອາເມລິກາ, ຄຸ້ມຄອງຄວາມປອດໄພໃຫ້ກັບຕົນເອງ, ໂດຍສະເພາະແມ່ນໃຫ້ປອດໄພຈາກກຸ່ມຮູທີສ, ກຸ່ມຮິສບໍລລາ, ກຸ່ມຮາມາສ ແລະ ໃຫ້ປອດໄພຈາກອີຣານ. ແຕ່ສຸດທ້າຍ ບັນດາປະເທດເຫຼົ່ານີ້ ກໍຖືກອີຣານຊັດລູກຍາວ, ຕ່າງກໍຮາບຄາບ ແລະ ຖືກທຳລາຍເສຍຫາຍໜັກໄປຕາມໆກັນ ທ່ານຜູ້ຊົມ. ອັນຖັດມາ, ການປະຕິເສດການເຈລະຈາຂອງອີຣານນັ້ນ ມັນສະແດງໃຫ້ພວກເຮົາເຫັນວ່າ ບົດບາດ ແລະ ອິດທິພົນ ຫຼືວ່າຊື່ສຽງບາລະມີຂອງສະຫະລັດອາເມລິການັ້ນ ບໍ່ໄດ້ຫຼົງເຫຼືອອີກຕໍ່ໄປແລ້ວ ທ່ານຜູ້ຊົມ ແລະ ມັນກໍສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງປະເທດອີຣານ ທີ່ສາມາດຕໍ່ກອນກັບປະເທດມະຫາອຳນາດທາງການທະຫານອັນດັບໜຶ່ງໄດ້. ເພາະສະນັ້ນ ອັນນີ້ກໍເປັນອີກກໍລະນີໜຶ່ງທີ່ໜ້າສຶກສາ ແລະ ຕໍ່ໄປນີ້ກໍຈະມີປະເທດອື່ນໆລຸກມາປະຕິບັດການໃນລັກສະນະແບບດຽວກັບປະເທດອີຣານນີ້ ທ່ານຜູ້ຊົມ, ຂ້າພະເຈົ້າເຊື່ອແນ່ວ່າແນວນັ້ນ. ເຫດຜົນທີ 14 ກອງທັບອິດສະຣາເອວນັ້ນ ເວລານີ້ໄດ້ປະຕິເສດການທີ່ຈະເຂົ້າຮ່ວມການປະຕິບັດການທາງພາກພື້ນດິນ ຢູ່ໃນປະເທດອີຣານຮ່ວມກັບປະເທດສະຫະລັດອາເມລິກາ. ເຖິງແມ່ນວ່າໃນໄລຍະຫຼັງໆມານີ້ ສະຫະລັດອາເມລິການັ້ນຈະອອກມາປະກາດຖີ່ຂຶ້ນຖີ່ຂຶ້ນວ່າ ຈະສົ່ງກຳລັງທະຫານຂອງຕົນເອງນັ້ນເຂົ້າໄປປະຕິບັດການທາງພາກພື້ນດິນຢູ່ໃນປະເທດອີຣານ, ໂດຍສະເພາະອາເມລິກາວາງແຜນທີ່ຈະໄປຍຶດເກາະຄາກ ເຊິ່ງເປັນຫົວໃຈການຈ່າຍນ້ຳມັນຂອງປະເທດອີຣານ ແລະ ຈຸດຍຸດທະສາດອື່ນໆຂອງອີຣານນັ້ນ. ເຫດຜົນອິດສະຣາເອວໜ້າຈະຮູ້ດີວ່າ ການສົ່ງກຳລັງພາກພື້ນດິນເຂົ້າໄປຕໍ່ສູ້ ຫຼືວ່າໄປໂຄ່ນລົ້ມລະບົບການປົກຄອງຂອງອີຣານນັ້ນ ບໍ່ຕ່າງຫຍັງກັບການສົ່ງທະຫານເຂົ້າໄປຂ້າຕົວຕາຍດີໆນີ້ເອງ ທ່ານຜູ້ຊົມ. ເພາະບັນດາທະຫານເຫຼົ່ານີ້ເຂົ້າໄປໄດ້ ແຕ່ໂອກາດອອກມາ ຫຼືວ່າລອດກັບມານັ້ນ ອາດຈະເປັນສູນກໍເປັນໄປໄດ້. ເພາະສະນັ້ນ ອິດສະຣາເອວຈຶ່ງບໍ່ສົ່ງກຳລັງທະຫານເຂົ້າໄປຮ່ວມປະຕິບັດການພາກພື້ນດິນກັບອາເມລິກາ ທ່ານຜູ້ຊົມ. ອັນນັ້ນກໍເປັນອີກເຫດຜົນໜຶ່ງທີ່ຂ້າພະເຈົ້າຄິດວ່າ ເວລານີ້ແມ່ນຂາລົງຂອງສະຫະລັດອາເມລິກາແລ້ວ ທ່ານຜູ້ຊົມ. ທີ່ສຳຄັນ ມາຮອດເວລານີ້ ພວກເຮົາຈະສັງເກດເຫັນການເຄື່ອນໄຫວຂອງສະຫະລັດອາເມລິກາ ບໍ່ວ່າຈະເປັນການເຄື່ອນໄຫວຂອງໂດນັລ ທຣຳ, ການເຄື່ອນໄຫວຂອງລັດຖະມົນຕີຕ່າງປະເທດ, ການເຄື່ອນໄຫວຂອງລັດຖະມົນຕີກະຊວງສົງຄາມ, ລ້ວນແລ້ວແຕ່ບໍ່ມີຈຸດຢືນ ແລະ ກໍມີຄວາມລັງເລໃຈ ຫຼື ເວົ້າງ່າຍໆວ່າ ຄວາມໝັ້ນໃຈຂອງພວກເຂົານັ້ນໄດ້ສູນຫາຍໄປແລ້ວ ທ່ານຜູ້ຊົມ. ມື້ໜຶ່ງອອກມາເວົ້າອີກແບບໜຶ່ງ, ມື້ໜຶ່ງອອກມາເວົ້າອີກແບບໜຶ່ງ, ສະແດງວ່າແຜນການຂອງພວກເຂົານັ້ນບໍ່ມີຄວາມຈະແຈ້ງ, ບໍ່ມີຄວາມຊັດເຈນ ແລະ ກໍບໍ່ຮູ້ວ່າຈະເອົາແຜນໃດ ຫຼືວ່າວາງແຜນແບບໃດ ທີ່ຈະສາມາດເອົາຊະນະປະເທດອີຣານໄດ້ໃນເວລານີ້ ທ່ານຜູ້ຊົມ. ທີ່ສຳຄັນ ຖ້າຫາກວ່າສົງຄາມຍັງຍືດເຍື້ອໃນລັກສະນະແບບນີ້ຕໍ່ໄປ, ອາເມລິການັ້ນຫາຍະນະຈະມາເຢືອນປະເທດສະຫະລັດອາເມລິກາໜັກຢ່າງແນ່ນອນ ທ່ານຜູ້ຊົມ, ບໍ່ວ່າຈະເປັນທາງດ້ານເສດຖະກິດ ກໍຄືເກີດການປະທ້ວງໃນປະເທດຂອງສະຫະລັດອາເມລິກາເວລານີ້ເປັນວົງກວ້າງນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກນຳມາເວົ້າ ແລະ ກໍມາສົນທະນາ ມາແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານຜູ້ຊົມ ໃຫ້ໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສ່ວນວ່າທ່ານຜູ້ຊົມນີ້ມີຄວາມຄິດເຫັນແນວໃດ, ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນ ທ່ານຜູ້ຊົມ. ສະບາຍດີ.